ອັນໃດທີ່ວ່າບໍ່ແຈ້ງ ບໍ່ຈະແຈ້ງ ກໍຢາກໃຫ້ປະກອບຕື່ມນຳກັນອີກບາດໜຶ່ງເນາະ. ບົດບັນທຶກການສູ່ຂໍບ່າວສາວ ອີງຕາມກົດໝາຍວ່າດ້ວຍຄອບຄົວ ສະບັບເລກທີ 05/ສພຊ ລົງວັນທີ 26 ກໍລະກົດ 2008 ອີງຕາມຄວາມມັກຮັກຄູ່ບ່າວສາວ ໃນຄັ້ງວັນທີ 24 ເດືອນ 10 2025 ຢູ່ທີ່ເຮືອນທ່ານບຸນທຳ ນາງຕູນ ໜ່ວຍ 16 ບ້ານໂນນເດື່ອ ເມືອງງາ ແຂວງສາລະວັນ ໄດ້ມີພິທີບ່າວຂໍສາວ ເພື່ອເອົາກັນເປັນຜົວເມຍ ຕາມຮີດຄອງປະເພນີລະຫວ່າງ ທ້າວສຸລິນທອນ ສີສຸລາ ເກີດເມື່ອວັນທີ 12 ເດືອນ 11 2000 ອາຊີບຄ້າຂາຍ ສັນຊາດລາວ ຢູ່ໜ່ວຍ 7 ບ້ານປາກທໍ່ ເມືອງງາ ແຂວງສາລະວັນ ເປັນບຸດພໍ່ພອນສະຫວັນ ແລະ ແມ່ສົມນຶກ ຢູ່ບ້ານປາກທໍ່ ເມືອງງາ ແຂວງສາລະວັນ ກັບນາງສຸກນ້ຳຝົນ ສີລາພົງເນາະ ພົມ ພົມ ພົມບໍ? ແມ່ນ ພົມ ເກີດເມື່ອວັນທີ 17 ເດືອນ 8 2001 ອາຊີບຄ້າຂາຍ ສັນຊາດລາວ ຢູ່ໜ່ວຍ 16 ບ້ານໂນນເດື່ອ ເມືອງງາ ແຂວງສາລະວັນ ເປັນບຸດຂອງພໍ່ບຸນທຳ ແມ່ຕູ ບ້ານໂນນເດື່ອ ເມືອງງາ ແຂວງສາລະວັນ. ຝ່າຍຊາຍເນາະ ຊິແມ່ນເຈົ້າໂຄດຝ່າຍຊາຍ ໜຶ່ງ ທ່ານພອນສະຫວັນ ເປັນພໍ່ ທ່ານວິໄຊ ບຸນມະນີ ຍ່າຮັກແພງ ທ່ານເດດ ວໍລະວົງ ເປັນນ້າບ່າວ ທ່ານແມ່ສຸກ ແກ້ວລາ ເປັນປ້າ ທ່ານແບະ ນາງແບະເນາະ ເປັນນ້າສາວ. ຝ່າຍຍິງປະກອບມີ ໜຶ່ງ ທ່ານບຸນທຳ ສິລາພົມ ເປັນພໍ່ ທ່ານສົມສັກ ເປັນອ້າຍ. ເດ້ ວ່າລະ ລະວ່າຢູ່ພີ້. ທ່ານຄຳແປງ ພໍ່ສ່ຽວ ທ່ານດາ ນ້າບ່າວ ທ່ານພາໄຊ ເປັນປູ່. ທາງຝ່າຍຊາຍໃຫ້ສິນສອດຄ່າດອງລວມເປັນເງິນສົດ 100 ລ້ານກີບ. ກະປາຍໃນແສນໜຶ່ງ ຄຳ 5 ບາດ. ໃຫ້ມີປາຍຄໍແດ່ ຕອນເນາະ. ເອົາຕົວປາຍຄໍ ຄໍປາຍໜຶ່ງ ມັນຕັນໂພດ ມັນຊິ 100 ໜຶ່ງ ຄໍປາຍພໍໃຫ້ລູກກະເຕົາກະຕໍ່ກໍຮອດເປັນປີ. ຖືວ່າປົງສົດໃນມື້ນີ້ບໍ່ມີເນາະ ຖືວ່າມື້ແຕ່ງງານເພິ່ນ ເອົາເທົ່າໃດກະໃສ່ມື້ນີ້ກະຫັ້ນ. ການອອກຂ້າງລ່າງບໍ່ມີ. ແຕ່ເຮົາຈະປັບຕື່ມຂຶ້ນເອົາ. ບາດນີ້ພາກສ່ວນທຸກທ່ານບໍ່ມີເນາະ ເຄື່ອງມັນຢູ່ມັນນອນກະຊິແມ່ນນຳກັນເນາະ. ເລື່ອງມີຄວາມປະເພນີແຕ່ງໃຜແຕ່ງມັນ ອາຫານການກິນໃນມື້ແຕ່ງດອງ ມີງົວໜຶ່ງໂຕ ໝູໜຶ່ງໂຕ ຄິດເປັນມູນຄ່າເທົ່າໃດ? ໝູເພິ່ນໃຫ້ແລ້ວ ໝູເພິ່ນມາໃຫ້ແລ້ວ. ໃຫ້ແລ້ວຫວາ? ແມ່ນ ໃຫ້ມື້ນີ້ ເອົາແລ້ວ ໝູມາໃຫ້ແລ້ວ. ງົວຄິດເປັນມູນຄ່າເທົ່າໃດ? ບໍ່ໄດ້ຄິດເປັນມູນຄ່າ. ປະມານ